ມາ ກັບມາອີກແລ້ວເນາະ ມາຮຽນຮູ້ກ່ຽວກັບຟັງຊັນລິດ. ໃນຟັງຊັນລິດໂຕນີ້ ເຮົາຈະໄດ້ຮຽນຮູ້ ທີ່ຜ່ານມາແມ່ນສາມສີ່ຄລິບແລ້ວກໍກ່ຽວກັບຟັງຊັນ ກໍຍັງບໍ່ເບິດ ແຕ່ຄລິບນີ້ຈະຍາວແດ່ ອາດຈະມາຮອດເກືອບ 6 ນາທີເນາະ. ເຮົາຈະຮຽນຮູ້ກ່ຽວກັບ append ກໍຄືການເພີ່ມຄຳສັບເນາະ, extend ນັ້ນກໍຄືວ່າເພີ່ມສອງຄຳເຂົ້າໄປຕໍ່ທ້າຍເນາະ, insert ໝາຍຄວາມວ່າເພີ່ມຕາມລະບຸຕາມທີ່ເຮົາຕ້ອງການ, remove ແມ່ນເອົາອອກ ບໍ່ແມ່ນ remove ແມ່ນເອົາອອກບາງໂຕ, clear ແມ່ນເອົາອອກເບິດ, count ແມ່ນນັບຈຳນວນໂຕທີ່ມັນຊ້ຳ, sort ແມ່ນກະລຽງລຳດັບທີ່ເຮົາຕ້ອງການ, reverse ແມ່ນທວນຄືນ. ນີ້ແມ່ນຟັງຊັນໃນການເຮົາຈະໄດ້ຮຽນຮູ້ກ່ຽວກັບຟັງຊັນລິດຂອງໂປຣແກຣມ Python ໃນມື້ນີ້. ເຮົາມາເລີ່ມຕົ້ນທຳອິດເນາະ, ຢ່າງເຊັ່ນວ່າ color ໃນທີ່ນີ້ເຮົາມີສີແດງ, ສີຟ້າ, ສີຂຽວ. ເຮົາລອງປິ່ນອອກມາ ແດງ, ຟ້າ, ຂຽວ, ເຫຼືອງ. ເລີ່ມຕົ້ນຈາກຄຳສັ່ງທຳອິດ append ເຮົາຈະບໍ່ມີ ເຮົາ append colors append color dot ຕົວນີ້ ແລ້ວມາ append ແລ້ວກໍເພີ່ມສີທີ່ເຮົາຢາກໃສ່ເຂົ້າໄປເນາະ. ຢ່າງເຊັ່ນວ່າເຮົາຊິໃສ່ຄຳວ່າພິມສີມ່ວງເນາະ, ລອງປິ່ນເຂົ້າໄປ ເປັນແດງ, ຟ້າ, ຂຽວ, ເຫຼືອງ, ສີມ່ວງ ໝາຍຄວາມວ່າສີມ່ວງມັນເພີ່ມເຂົ້າມາແລ້ວເນາະ. ຕໍ່ໄປຄຳສັບທີສອງ ເຮົາຈະຮຽນຮູ້ກ່ຽວກັບ extend ນັ້ນກໍຄືວ່າເຮົາຈະເພີ່ມສີເຂົ້າມາແປກ ກໍຄືວ່າສີດ່າງ ແລະ ສີຂາວ. extend ກັບ append ມັນແຕກຕ່າງກໍຄື extend ໃນໝາຍຄວາມວ່າເຮົາຈະເພີ່ມໄດ້ສອງສີ extend ເຮົາຈະເພີ່ມໄດ້ສອງສີ append ເຮົາຈະເພີ່ມເທື່ອລະສີ. ເຮົາມາລອງເບິ່ງຄຳສັ່ງມັນເບິ່ງ. ຈາກຕົວນັ້ນ ແດງ, ຟ້າ, ຂຽວ, ເຫຼືອງ ເຮົາຈະເພີ່ມສີດ່າງ ແລະ ສີຂາວ. ຕົວນີ້ເປັນສີດ່າງ ແລະ ສີຂາວ ນັ້ນຈະເພີ່ມເຂົ້າມາ. ສຳລັບຄຳສັ່ງຕົວທີສາມ ກໍຄື insert ນັ້ນກໍຄືໃຊ້ຄຳສັ່ງ color insert ສອງ ໝາຍຄວາມວ່າເຮົາຈະເພີ່ມ ເຮົາສາມາດລະບຸໄດ້ເລີຍວ່າເຮົາຈະເອົາໄປເພີ່ມຢູ່ຈຸດໃດ. ຢ່າງເຊັ່ນວ່າສີບົວ ເຮົາໄປເພີ່ມຈາກຕົວທີສູນ ທີສອງ ໃນທີ່ນີ້ວ່າ ສູນ ໜຶ່ງ ສອງ ໝາຍຄວາມວ່າມັນຕ້ອງມາແທນທີ່ນີ້. ເຮົາລອງມາປິ່ນເບິ່ງ ສູນ ໜຶ່ງ ສອງ ເດ້ ມັນຈະໄປແທນຕໍ່ໜ້າຕົວທີ່ສີຂຽວເລີຍ ໝາຍຄວາມວ່າເປັນສອງ. ບັດນີ້ກ່ຽວກັບຄຳສັ່ງ count ໝາຍຄວາມວ່າເຮົາຈະນັບຈຳນວນ. ໃນທີ່ນີ້ເຮົາຢາກຮູ້ວ່າມີສີໃດທີ່ຊ້ຳກັນ ແລ້ວຊ້ຳກັນຈັກສີ. ຢ່າງເຊັ່ນວ່າເຮົາຢາກຮູ້ວ່າສີຟ້າມີທັງໝົດຈັກເທື່ອຊ້ຳກັນ ກໍເລີຍໃຊ້ຄຳສັ່ງ count colors ແລ້ວກໍ count ເດ້ ແດງ, ຟ້າ, ຂຽວ, ເຫຼືອງ ໝາຍຄວາມວ່າສີທີ່ຊ້ຳກັນມີຢູ່ໜຶ່ງສີ ນັ້ນກໍຄືວ່າສີຟ້າມີຢູ່ໜຶ່ງຄັ້ງ. ສຳລັບຕົວຕໍ່ມານັ້ນກໍຄືຄຳສັ່ງວ່າ clear clear ໝາຍຄວາມວ່າເຮົາຈະລຶບອອກເບິດເລີຍ. ຢ່າງເຊັ່ນ ເຮົາລອງໃຊ້ຄຳສັ່ງ colors ແລ້ວກໍ clear ໃນວົງເລັບ ໝາຍຄວາມວ່າອອກເບິດເລີຍ. ຄັນເຮົາຢາກລຶບຕົວໃດຕົວໜຶ່ງ ເຮົາກໍສາມາດໃສ່ຈຳນວນໄດ້ ປຶບ ໝາຍຄວາມວ່າເປັນສູນ ໝາຍຄວາມວ່າບໍ່ມີເລີຍໃນຄຳສັ່ງ clear ຢູ່ໃນ color ເວລາເອົາໄປໃຊ້ໃນກໍລະນີຄຳສັ່ງຕ້ອງການລຶບ. ສຳລັບຕົວຕໍ່ມານັ້ນກໍຄື remove ແທນທີ່ເຮົາຈະເອົາໄປໃສ່ທາງເທິງ ເຮົາມາໃສ່ທາງລຸ່ມ remove ເຮົາຈະ remove ສີຂຽວເນາະ print color remove ອັນນີ້ແມ່ນໂຄງສ້າງຄຳສັ່ງຂອງເພິ່ນເນາະ. ແດງ, ຟ້າ, ເຫຼືອງ ເຮົາລຶບສີຂຽວອອກ ໃນທີ່ນີ້ສີຂຽວຫາຍໄປ ເຮົາກໍໄດ້ແຕ່ແດງ, ຟ້າ, ເຫຼືອງ. ຕໍ່ມາບັດນີ້ເຮົາຈະມາຮູ້ຈັກຄຳສັ່ງຄຳວ່າ sort sort ຄືການຈັດລຽງຕາມລຳດັບ ຕາມຕົວອັກສອນ ແຕ່ວ່າເຮົາໃຊ້ຢູ່ນີ້ເປັນພາສາລາວເນາະ ແຕ່ຄວາມຈິງເຮົາກໍບໍ່ເຄີຍລຽງຈັກເທື່ອ ລຽງລຳດັບຕົວອັກສອນພາສາລາວ ແຕ່ໃນໂຄງສ້າງໄວຍາກອນຂອງພາສາ Python ເພິ່ນສາມາດລຽງໄດ້. ແຕ່ເຮົາລອງມາເບິ່ງດູ ແດງ, ຟ້າ, ຂຽວ, ເຫຼືອງ ຖ້າລຽງຕາມໄວຍາກອນຂອງ syntax Python ຈະເປັນແນວໃດ? ຈະກາຍເປັນຂຽວ ຂໍໄຂ່ເລີ່ມຕົ້ນ, ຟ້າ, ເຫຼືອງ, ແດງ, ແດງຢູ່ທາງທ້າຍ, ຂຽວເລີ່ມຕົ້ນ ອາດຈະແມ່ນຂໍໄຂ່ບໍ ເປັນຕົວເລີ່ມຕົ້ນເນາະ. ອັນນີ້ແມ່ນຄຳສັ່ງ sort ເນາະ. ຫຼັງຈາກເຮົາຮູ້ sort ແລ້ວ ເຮົາກໍຕ້ອງຮູ້ຄຳສັ່ງຕໍ່ມາ ນັ້ນກໍຄືຄຳສັ່ງຄຳວ່າ reverse ນັ້ນກໍຄືວ່າລຽງຕົງກັນຂ້າມກັບ sort ນັ້ນກໍວ່າປີ້ນຄືນ ແຕ່ນ້ອຍຫາໃຫຍ່, ບັດນີ້ໃຫຍ່ຫານ້ອຍເນາະ. ເຮົາຈະລອງໃສ່ຄຳສັ່ງນີ້ເບິ່ງ ມັນຈະເປັນແນວໃດ? ບັດນີ້ຈະປີ້ນກັນເລີຍ ເຮົາຈະໄດ້ຄຳສັ່ງເຫຼືອງ, ຂຽວ, ຟ້າ, ແດງ. ແຕ່ກໍງົງເນາະວ່າເປັນຫຍັງຂຽວ, ທຳມະດາຂຽວມັນຄວນຈະໄປຢູ່ທາງທ້າຍ, ແຕ່ວ່າຂຽວຕົວນີ້ແມ່ນມາຢູ່ຕົວທີສອງ ແມ່ນເຫຼືອງຂຶ້ນມາກ່ອນ ຫຼືວ່າເຫຼືອງມັນມີຍະຫວ່າງຫວາ ສະຫຼະອີນຳໜ້າຫວາ ກໍບໍ່ເຂົ້າໃຈຄືກັນເນາະ. ແຕ່ເປັນການລຽງຄຳ ຂອງພາສາໃນໂປຣແກຣມ. ນີ້ແມ່ນຄຳສັ່ງ list function ທັງໝົດທີ່ເຮົາໄດ້ຮຽນຮູ້ກັນມື້ນີ້ ມີຢູ່ທັງໝົດ ສາມ ສີ່ ຫ້າ ຫົກ ແປດໂຕເນາະ. list function ອາດຈະເປັນຄລິບທີ່ຍາວແດ່. ຂໍຂອບໃຈສຳລັບການຮັບຊົມຮັບຟັງ. ແລ້ວພົບກັນໃໝ່. ລາກ່ອນ.